ດີເດີ ພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ. ວັນນີ້ສາວນາງກໍມາທາດພະນົມ ພໍ່ແມ່ພີ່ນ້ອງ ມາງານແຕ່ງຫຼານເນາະ ມາຢູ່ບ້ານອຸເມົາ ພໍ່ແມ່ພີ່ນ້ອງ. ສາວນາງກໍຊິມາຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງ ວ່າໄປທາງໃດມາທາງໃດ. ສາວນາງເອົາຄລິບລົງບໍ່ໄດ້ ພໍ່ແມ່ພີ່ນ້ອງ ເພາະວ່າສາວນາງບໍ່ໄດ້ຊື້ຊິມໄທເນາະ ມັນບໍ່ມີສັນຍານ. ສາວນາງກໍເລີຍຊິຖ້າເມືອລົງຢູ່ຝັ່ງລາວແຫຼະ ພໍ່ແມ່ພີ່ນ້ອງ. ສາວນາງຄົງຊິໄດ້ລົງມື້ນີ້ແຫຼະ ສາວນາງ ເພາະວ່າສາວນາງແລ້ວວຽກແລ້ວງານ ສາວນາງກໍຊິກັບບ້ານເລີຍ ພໍ່ແມ່ພີ່ນ້ອງ. ຊັ້ນສາວນາງກໍຊິຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ ງານແຕ່ງເນາະ ອັນຫຼານສາວ ພໍ່ແມ່ພີ່ນ້ອງ. ສາວນາງກໍໄດ້ມາຮ່ວມງານນຳເພິ່ນ ເພາະວ່າມາເຮັດວຽກຊ່ອຍວຽກຊ່ອຍງານນຳນ້າສາວແຫຼະ ພໍ່ແມ່ພີ່ນ້ອງ. ສາວນາງກໍບໍ່ໄດ້ມາ ສາວນາງມາຕັ້ງແຕ່ສາວນາງຍັງເປັນສາວ ຈົນສາວນາງເອົາຜົວຈົນໄດ້ລູກສາມຄົນ ຫາກະຊິມາອີກ. ມື້ນີ້ພາແຂກນ້ອຍມານຳກັນເລີຍ ສາວນາງກໍໄດ້ມາສອງຄົນແມ່ລູກ ແຕ່ເພາະວ່າມັນນອນຫຼາຍຄືນບໍ່ໄດ້ ເພາະວ່າປະນ້ອງມວຍຢູ່ບ້ານ ພໍ່ແມ່ພີ່ນ້ອງ. ສາວນາງກໍຄົງຊິຍາກເນາະ ສາວນາງກໍເລີຍຖ້າແລ້ວຜູກຄໍຕໍ່ແຂນ ສາວນາງກໍຊິໄດ້ກັບບ້ານແຫຼະ ພໍ່ແມ່ພີ່ນ້ອງ. ຄົນຫຼາຍ ແບບຫຼາຍສົມຄວນເລີຍ ພໍ່ແມ່ພີ່ນ້ອງ. ໄປ ຊັ້ນກໍໄປຊົມໄປເບິ່ງນຳກັນເລີຍ. ສາວນາງກໍຫາກໍເປີດຄລິບໄດ້ ເພາະວ່າຂາຍໍເຂົ້າຍໍນ້ຳ ພໍ່ແມ່ພີ່ນ້ອງ. ສາວນາງຊິລົງໃຫ້ພີ່ໃຫ້ນ້ອງໄດ້ເບິ່ງມື້ນີ້ເນາະ. ຄົນເຮັດຢູ່ເຮັດກິນຫຼາຍໆ ພໍ່ແມ່ພີ່ນ້ອງ ເພາະວ່າມັນກໍຫຼາຍສົມຄວນຢູ່ ຫຼາຍແຮງແມ່ຄົວ. ທາງພີ້ເຮັດຄົນກໍຖືວ່າຫຼາຍແຮງ. ນາງກໍເກັບພາເຂົ້າພານ້ຳ ໄດ້ຍໍເຂົ້າຍໍນ້ຳ ພໍ່ແມ່ພີ່ນ້ອງ. ນາງກໍໄດ້ ແຂກຄົນຫຼາຍແຮງ. ທຸກຢ່າງເຮົາເຮັດ ເຮົາຕັ້ງເງິນມາ ເຮົາເງິນໃຫ້ເຮົາເຮັດ ກໍເຮັດເຮົາທຳທຸກແນວ ກໍໄດ້ປະເພນີ ຄົງຊິມືດແດ່ໜ້ອຍໜຶ່ງ. ຜູກຄໍຕໍ່ແຂນນະ ພໍ່ແມ່ພີ່ນ້ອງ. ຫຼານສາວເພິ່ນກໍແບບແຕ່ງທຳມະຊາດ ທຳມະຊາດ ມັນກໍຄືຊິຍັງມືດແດ່ໜ້ອຍໜຶ່ງ. ຍັງຖ້າເຂີຍມາ ແລ້ວກໍຊິໄດ້ຜູກແຂນຕໍ່ເລີຍເນາະ. ນາງກໍຈະຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງວ່າເປັນຈັ່ງໃດມາຈັ່ງໃດ. ມາທັງແມ່ ແລ້ວກໍທັງນ້າສາວ ມາແຕ່ບ້ານເຊດໝວກແຫຼະ ພໍ່ແມ່ພີ່ນ້ອງ. ຈັກໜ້ອຍສາວນາງກໍຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງອີກເທື່ອໜຶ່ງ. ໂດຍ ມາງານແຕ່ງຫຼານ ແຫ່ເຂີຍມາແລ້ວຮຽບຮ້ອຍ. ລູກພໍ່ຍົກ ແມ່ຫຼ້ານ້ອຍ ລວມເປັນເງິນ 99 ບອກໃຫ້ຍາດຕິພີ່ນ້ອງເຮົາເຫັນນຳກັນເບິດ 40,099 ບາດ. ເຫັນຈັກໄປ ເຫັນຢູ່. ແມ່ນາໃຫຍ່ຂຶ້ນມາກໍໄດ້ອັນນັ້ນໄດ້ນາ. ກຳລັງຜູກແຂນ ພໍ່ແມ່ພີ່ນ້ອງ. ສະຫວັດດີພໍ່ແມ່ພີ່ນ້ອງທຸກຄົນເດີ. ສາທຸ ອິຕິປິໂສ ພະຄະວາ ຂ້າພະເຈົ້າເສັດນີ ລູກເມືອງບາກເກ ລູກຈະຂໍລະລຶກເຖິງພະປະທານ ຜູ້ໃຫຍ່ຜູ້ພາກ 12 ເມື່ອວັນຈັນທີ 9 ພະເຈົ້າມາສູ່ພະເຈົ້າ 38 ອົງ ພະເຈົ້າ 14 ອົງ ມີແລ້ວ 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 ນ້ຳນັ້ນຢ່າກິນໝົດເດີ ກິນນຳກັນນີ້. ຍົກເບິດບໍ່ໄດ້ເລີຍ. ແລ້ວພໍ່ແມ່ພີ່ນ້ອງ ແລ້ວເບິດຮຽບຮ້ອຍ ກະໄດ້ຜູກຂໍ້ຕໍ່ແຂນເນາະ ບາດນີ້ກະໄດ້ຜູກຂໍ້ຕໍ່ແຂນແລ້ວ ໄດ້ຜູກຂໍ້ຕໍ່ແຂນຮຽບຮ້ອຍ ພໍ່ແມ່ພີ່ນ້ອງ. ເພິ່ນສູດເພິ່ນອັນນັ້ນແລ້ວຮຽບຮ້ອຍເນາະ ກຳລັງຜູກຂໍ້ຕໍ່ແຂນຕອນນີ້ກະໄດ້. ແບບນຸ່ງທາງຜູ້ໄທ ນຸ່ງຊຸດຜູ້ໄທ ພີ່ນ້ອງ ເຄື່ອງສົມມົດສົມມາກັນແລ້ວ ແລ້ວກະໄດ້ສົມມົດສົມມາຕໍ່ແລ້ວເນາະ. ມີບໍ່ບ່ອນຕັ້ງຫະ? ຂຶ້ນໄປກາບເລີຍ ກາບສາມເທື່ອ. ມັນຄືຕັ້ງຍາກແທ້ເນາະ ຄືຊິງ່ອຍແທ້. ບໍ່ ມັນແຫຼະ ຜູ້ໄປຕັ້ງ ໄປຕັ້ງຂ້າງພຸ້ນ ຕັ້ງຂ້າງພຸ້ນ. ຫ້ອງທາງພີ້. ກຳລັງສົມມຸດສົມມາແລ້ວ ແລ້ວຜູກແຂນ ພໍ່ແມ່ພີ່ນ້ອງ ກຳລັງສົມມຸດສົມມາຕອນນີ້. ນ້ອງນາງກໍໄດ້ມາຖ່າຍໃຫ້ພີ່ໃຫ້ນ້ອງເຫັນ ໃຫ້ FC ໄດ້ເຫັນເນາະ ໄປທາງໃດມາທາງໃດ ມາງານແຕ່ງຢູ່ບ້ານອຸເມົາ ຢູ່ນະຄອນພະນົມ ພໍ່ແມ່ພີ່ນ້ອງ. ຊາວນາງຄວາມມາຢູ່ຝັ່ງໄທເນາະ ມາພີ້ແຫຼະ ຊາວນາງຫາກຖ່າຍຍັງບໍ່ໄດ້ເອົາລົງ ພໍ່ແມ່ພີ່ນ້ອງ. ມື້ນີ້ແຫຼະ ເພາະວ່າຊາວນາງກັບບ້ານຈະເອົາລົງໄດ້ ເພາະວ່າ ສາວນາງມັນບໍ່ມີສັນຍານ ເພາະວ່າຊິມລາວມັນໃຊ້ບໍ່ໄດ້ ພໍ່ແມ່ພີ່ນ້ອງຢູ່ຝັ່ງໄທເນາະ. ຊັ້ນສາວນາງກໍມາຖ່າຍໃຫ້ FC ສາວນາງໄດ້ເຫັນໄດ້ເບິ່ງວ່າເປັນຈັ່ງໃດມາຈັ່ງໃດ. ສຳລັບຄລິບນີ້ສາວນາງກໍຊິຝາກທາງຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກໍຝາກກົດໄລ ກົດແຊ ກົດກຳລັງໃຈສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ໂຕໃດເວົ້າຜິດ ຫຼືວ່າສຽງດັງກໍຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງ. ມັນກໍຢາກບົກແດ່ໜ້ອຍໜຶ່ງເນາະ. ຄລິບນີ້ສາວນາງກໍຊິຈົບໄວ້ຊ່ຳນີ້ ກໍຊິລາໄປເລີຍເດີ ພໍ່ແມ່ພີ່ນ້ອງ. ບັດເມືອຮອດບ້ານ ສາວນາງກໍຊິຖ່າຍໃຫ້ພີ່ນ້ອງໄດ້ເບິ່ງອີກເທື່ອໜຶ່ງ. ກາບສະບາຍດີ.